ຳລັບໃຜທີ່ເປັນມືໃໝ່ແລ້ວຢາກຈະເຂົ້າມາເທຣດ ເຂົ້າມາເກັງກຳໄລໃນແພລດຟອມຂອງ XR Trading ນີ້ ເຮົາຈະຕ້ອງສຶກສາຫຍັງແດ່? ດຽວມາຟັງຄລິບນີ້ນຳກັນ. ເຊິ່ງແນ່ນອນເນາະ ກ່ອນທີ່ຄົນຈະເຂົ້າມາສຶກສາ ເຂົ້າມາເທຣດເກັງກຳໄລໃນແພລດຟອມຂອງ XR Trading ສິ່ງທີ່ທຸກຄົນຕ້ອງຮູ້ອັນດັບທຳອິດເລີຍກໍຄືກ່ຽວກັບແພລດຟອມ ກ່ຽວກັບແພລດຟອມເນາະ ສຳຄັນເນາະ ວ່າເຮົາຈະໄປເທຣດຕົວໃດກໍແລ້ວແຕ່ ຄວາມຮູ້ກ່ຽວກັບແພລດຟອມນີ້ຖືວ່າເປັນພື້ນຖານ ເປັນປັດໄຈສຳຄັນເລີຍນະ. ຮູ້ວ່າແພລດຟອມນັ້ນ ໜ້າຕາມັນເປັນຈັ່ງໃດ ແລະ ຟັງຊັນການໃຊ້ງານມັນມີອີ່ຫຍັງແດ່ ແຕ່ລະຢ່າງມັນໃຊ້ງານແບບໃດ ມັນມີໜ້າທີ່ນີ້ແບບໃດ. ອັນນີ້ຄືສິ່ງທີ່ຄົນຕ້ອງຮູ້ ແລະ ໃນເລື່ອງຂອງການເຮັດທຸລະກຳ ມັນເຮັດທຸລະກຳສະດວກວ່ອງໄວບໍ່ ຫຼືວ່າຊ້າ ມີການດີເລບໍ່ໃນການເຮັດທຸລະກຳ. ຈຸດນີ້ຄືສິ່ງທີ່ຄົນຕ້ອງຮູ້ເນາະ ໃນເລື່ອງຂອງລະບົບ ໃນເລື່ອງຂອງການເຮັດທຸລະກຳນີ້ສຳຄັນນະ. ຖ້າໃຜທີ່ເປັນມືໃໝ່ແລ້ວ ຖ້າໂອເຄ ບໍ່ຮູ້ທີ່ຈະເລີ່ມຕົ້ນສຶກສາແບບໃດ ລະບົບ ບໍ່ຮູ້ວ່າເຮົາຈະເລີ່ມຕົ້ນສຶກສາລະບົບນີ້ນະຈາກຕົວໃດ ຄືຕົວນີ້ເນາະ ຫາຍຫ່ວງ. ຕຸ້ຍມີຄລິບທີ່ຈະອະທິບາຍກ່ຽວກັບຟັງຊັນຕ່າງໆ ທີ່ສຳຄັນ ທີ່ຈຳເປັນ ທີ່ຄົນຕ້ອງຮູ້ກ່ຽວກັບແພລດຟອມຂອງ XR Trade ໃຫ້ຄົນໄດ້ເຂົ້າໄປສຶກສາ ໄດ້ເຂົ້າໄປຮຽນຮູ້ຢູ່ແລ້ວເນາະ. ແລະ ຕົວຕໍ່ມາ ສິ່ງທີ່ຄົນຈະຕ້ອງໄດ້ສຶກສາກ່ອນທີ່ຈະເທຣດໃນແພລດຟອມ XR Trading ກໍຄືພື້ນຖານທົ່ວໄປເລີຍ ກ່ຽວກັບຄວາມຮູ້ພື້ນຖານກ່ຽວກັບການເທຣດ. ຄວາມຮູ້ພື້ນຖານກ່ຽວກັບການເທຣດນີ້ມີອີ່ຫຍັງ? ໜຶ່ງເລີຍກໍຄືໃນເລື່ອງຂອງແທ່ງທຽນ. ແທ່ງທຽນເນາະ ກໍຖືວ່າເປັນປັດໄຈສຳຄັນ ເປັນພື້ນຖານທີ່ທຸກຄົນຫ້າມເບິ່ງຂ້າມເດັດຂາດເນາະ. ເພາະວ່າແທ່ງທຽນມັນກໍເປັນສ່ວນໜຶ່ງໃນການວິເຄາະກຣາຟ ໃນການທີ່ຈະເຮັດໃຫ້ເຮົານັ້ນຕັດສິນໃຈໃນການເທຣດ ໃນການອອກອໍເດີ ແລະ ເປັນສ່ວນໜຶ່ງທີ່ຈະເຮັດໃຫ້ເຮົານັ້ນສາມາດທຳກຳໄລຈາກຕະຫຼາດໄດ້ ກໍຄືໃນເລື່ອງຂອງແທ່ງທຽນ. ຕໍ່ມາໃນເລື່ອງຂອງແນວໂນ້ມ ຫຼືວ່າໂຄງສ້າງຂອງຕະຫຼາດ. ທຸກຄົນຕ້ອງຮູ້ນະວ່າໃນຕະຫຼາດນີ້ນະ ໂຄງສ້າງຂອງຕະຫຼາດມັນມີຈັກຮູບແບບ ມັນມີຈັກແນວໂນ້ມ. ອັນນີ້ຄືທຸກຄົນຕ້ອງຮູ້ນະ. ແລະ ຕົວທີສາມກໍຄືໃນເລື່ອງຂອງເທັກນິກ ຫຼື ກົນລະຍຸດໃນການເທຣດ ລວມເຖິງວິທີຄິດ ແລະ mindset ຂອງນັກເທຣດວ່າ ເທັກນິກໃນການເທຣດເນີ້ຍຄວນເປັນແບບໃດ, mindset ແລະ ວິທີຄິດໃນການເທຣດຄວນເປັນແບບໃດ. ນີ້ຄືສິ່ງທີ່ທຸກຄົນຕ້ອງມີກ່ອນທີ່ຈະເຂົ້າມາເທຣດ ເຂົ້າມາເກັງກຳໄລໃນຕະຫຼາດຂອງ XR Trading ໃນແພລດຟອມຂອງ XR Trading ນະ. ສຳລັບໃຜທີ່ ໂອເຄ ຟັງມາຮອດຈຸດນີ້ແລ້ວ ບໍ່ຮູ້ວ່າຈະເລີ່ມຕົ້ນຈຸດໃດ ເລີ່ມຕົ້ນຈາກໃສຫາໃສ ຂ້ອຍບໍ່ຮູ້. ຍິນດີ ຖືວ່າເຈົ້າມາຖືກທາງ ຫຼືວ່າເຈົ້າຟັງຄລິບນີ້ ຖືວ່າບໍ່ເສຍເປົ່າ ບໍ່ເສຍເວລາ. ເຈົ້າທັກມາຫາຂ້ອຍເລີຍເນາະ ທັກມາຈາກຄລິບນີ້ໄດ້ວ່າ ຢາກຈະສຶກສາທາງດ້ານຂອງການເທຣດກ່ຽວກັບແພລດຟອມ ກ່ຽວກັບ XR Trading ເນີ້ຍ ຈະຕ້ອງເລີ່ມຕົ້ນຈາກຕົວໃດ ຊ່ວຍແນະນຳໃຫ້ຂ້ອຍແດ່ໄດ້ບໍ່? ຂ້ອຍຍິນດີ ຖ້າວ່າທຸກຄົນທັກມາເນາະ ເບິ່ງຄລິບນີ້ຈົບແລ້ວ ທຸກຄົນວ່າ ທັກມາຈາກຄລິບນີ້ ດຽວຕຸ້ຍຈະແນະນຳ ແລະ ຈະສົ່ງຄລິບອີ່ຫຍັງຕ່າງໆໃຫ້ເນາະ ທີ່ເປັນຄລິບສອນ ຄລິບແນະນຳສຳລັບມືໃໝ່ທີ່ເປັນພື້ນຖານເລີຍ. ທຸກສິ່ງທຸກຢ່າງທີ່ຕຸ້ຍເວົ້າມາເນີ້ຍ ຕຸ້ຍມີຄລິບທີ່ເອົາໄວ້ໃຫ້ທຸກຄົນເບິ່ງຢູ່ແລ້ວເນາະ ເພາະວ່າຕຸ້ຍເຮັດຄລິບສະຕັອກໄວ້ ເອົາລົງໃນຊ່ອງຂອງຕຸ້ຍໄວ້. ແລ້ວຖ້າໂອເຄ ໃຜທີ່ເປັນມືໃໝ່ເຂົ້າມາ ທີ່ຍັງບໍ່ຮູ້ໃນຈຸດເນີ້ຍ ຕຸ້ຍກະສົ່ງຄລິບເຫຼົ່ານີ້ໃຫ້ ເພື່ອເອົາໄປສຶກສາ ເອົາໄປຮຽນຮູ້. ມີຈຸດໃດບໍ່ເຂົ້າໃຈ ທັກມາຖາມຕຸ້ຍໄດ້ຕະຫຼອດ.